ມາສະບາຍດີທຸກຄົນ, ມື້ນີ້ເຮົາຊິມາແນະນຳຢູ່ຫ້າຂໍ້ ຄື ຢາກຮຽນພາສາເກົາຫຼີຕ້ອງເລີ່ມຕົ້ນແນວໃດ? ຂໍ້ທີສອງ ຢາກຮຽນພາສາເກົາຫຼີສະໝັກຢູ່ໃສ? ຂໍ້ທີສາມ ຢາກຮຽນນີ້ຕ້ອງສະໝັກແນວໃດ? ຂໍ້ທີສີ່ ເລືອກຮຽນຊ່ວງໃດດີ? ຂໍ້ທີຫ້າ ຮຽນພາກໃດດີ? ມາເຂົ້າຂໍ້ທີໜຶ່ງ ຢາກຮຽນພາສາເກົາຫຼີຕ້ອງເລີ່ມຕົ້ນແນວໃດ? ເຮົາກໍຕັດສິນໃຈເຮົາເອງກ່ອນເນາະ ວ່າເຮົາຊິຢາກຮຽນດ້ວຍຕົວເອງ ຫຼືວ່າຮຽນໃນໂຮງຮຽນ ຫຼືວ່າຮຽນອອນລາຍ. ເຮົາຕ້ອງເລືອກເບິ່ງຕົວເອງກ່ອນ. ຖ້າສົມມຸດວ່າເຮົາຢາກຮຽນດ້ວຍຕົວເອງ ເຮົາກໍຮຽນດ້ວຍຕົວເອງ. ຖ້າວ່າຢາກຮຽນອອນລາຍ ເຮົາກໍສະໝັກອອນລາຍ ແລ້ວກໍຢາກຮຽນໃນໂຮງຮຽນ ເຮົາກໍສະໝັກໃນໂຮງຮຽນ. ມາເຂົ້າຂໍ້ທີສອງ. ຂໍ້ທີສອງ ສົມມຸດວ່າເຮົາເລືອກວ່າເລືອກຮຽນໃນໂຮງຮຽນ ຫຼືວ່າເລືອກຮຽນອອນລາຍເນາະ, ເຮົາມີຄຳຖາມອີກວ່າເຮົາຊິຮຽນຢູ່ໃສມັນຈັ່ງຊິດີ? ສຳລັບຂໍ້ນີ້ແມ່ນໃຫ້ອີງຕາມແຕ່ລະຄົນເອົາວ່າ ສົມມຸດວ່າເຮົາໃກ້ບ່ອນນີ້ ເຮົາຮຽນບ່ອນນີ້, ໃກ້ບ່ອນນີ້ ເຮົາຮຽນບ່ອນນີ້, ຫຼືວ່າບ່ອນນີ້ຖືກ ບ່ອນນີ້ແພງ, ບ່ອນນີ້ປະຢັດ ບ່ອນນີ້ບໍ່ປະຢັດ, ບ່ອນນີ້ສອນດີ ບ່ອນນີ້ສອນບໍ່ດີ, ເຮົາກໍຕ້ອງໄດ້ສຶກສາເບິ່ງອີກເທື່ອໜຶ່ງ. ເພາະວ່າໂຮງຮຽນນີ້ມີຫຼາຍໂຮງຮຽນນະ, ຂ້ອຍບໍ່ສາມາດແນະນຳໃຫ້ໄດ້ວ່າມີໂຮງຮຽນຫຍັງແດ່ ເພາະວ່າຂ້ອຍກໍບໍ່ແມ່ນຫຸ້ນສ່ວນຂອງເຂົານະ, ຂ້ອຍກໍພຽງແຕ່ມາແນະນຳຊື່ໆ ທີ່ຜູ້ໃດຢາກມາ. ຖ້າຜູ້ໃດຢາກຮູ້ໂຮງຮຽນຕົວໃດດີເປັນແນວໃດນີ້ ຂ້ອຍບອກໄດ້ອີກໃນຫຼັງໄມອີກເທື່ອໜຶ່ງ. ເພາະວ່າຖ້າເຮົາຊິເວົ້າກັນຕົງໆແບບນີ້ ມັນຊິເວົ້າໃຫ້ໂຮງຮຽນເຂົານະ, ເພາະວ່າຂ້ອຍກໍຮູ້ພື້ນຖານຂອງແຕ່ລະໂຮງຮຽນກໍຫຼາຍຢູ່ ເພາະວ່າເຂົາກໍມີການສອນແຕກຕ່າງກັນໄປ. ສຳລັບສະໝັກຢູ່ໃສນີ້ ຂ້ອຍແນະນຳວ່າໃຫ້ມັນໃກ້ກັບເຮົາເອງ, ເຮົາໄປມາສະດວກທີ່ສຸດ. ເພາະວ່າທາງພາກໃຕ້ເດນີ້ກໍເຫັນເພິ່ນກຳລັງຊິເປີດແລ້ວຢູ່ປາກເຊ, ກຳລັງຊິເປີດກ່ຽວກັບການຮຽນການສອນພາສາເກົາຫຼີ ມາເກົາຫຼີນີ້ແຫຼະ. ແຕ່ວ່າຄ່າເທີມນີ້ກະເຫັນເພິ່ນໂພສລົງຢູ່ກໍປະມານໜຶ່ງຢູ່, ແຕ່ກໍຕົວຈິງບໍ່ຮູ້ວ່າຊິທັນເທົ່າໃດນະ. ແລ້ວກໍພາກເໜືອກໍເຫັນເພິ່ນປະກາດຮັບຢູ່, ທາງພາກເໜືອເພິ່ນກໍເປີດແລ້ວເດນີ້. ເຊິ່ງວ່າສົມມຸດເຮົາຢູ່ພາກເໜືອເນາະ ເຮົາກໍສະໝັກພາກເໜືອ, ເຮົາຢູ່ພາກໃຕ້ສະໝັກພາກໃຕ້. ຜູ້ຢູ່ນະຄອນຫຼວງນີ້ໄດ້ປຽບແດ່ ເພາະວ່າມັນຫຼາຍໂຮງຮຽນ. ເຮົາຢາກສະໝັກບ່ອນໃດ ສົມມຸດເຮົາໃກ້ບ່ອນນີ້ ເຮົາກໍສະໝັກບ່ອນນີ້. ສົມມຸດວ່າບ່ອນນີ້ມັນມີຫໍພັກ ບ່ອນນີ້ບໍ່ມີຫໍພັກ, ບ່ອນນີ້ຫໍພັກຖືກ ຫໍພັກແພງ, ເຮົາກໍເລືອກເອົາຕາມເຮົາສະດວກຊັ້ນຊະ ໂຕນີ້. ໃຫ້ທຸກຄົນເບິ່ງເງື່ອນໄຂເຮົາເອງໂຕນີ້ ຈັ່ງຊິຮູ້ວ່າເຮົາຊິເລືອກຮຽນຢູ່ໃສດີ, ເພາະວ່າແຕ່ລະໂຮງຮຽນເພິ່ນກໍສອນດີຢູ່ຫັ້ນນະ. ແລ້ວຕໍ່ມາແມ່ນສະໝັກແນວໃດ? ສຳລັບສະໝັກນີ້ ສ່ວນຫຼາຍນີ້ແມ່ນຖ້າເປັນໂຮງຮຽນຢູ່ໃນນະຄອນຫຼວງນະ ທີ່ວ່າຂ້ອຍເຫັນຫຼາຍໆໂຮງຮຽນຢູ່ ເຂົາກໍຊິໃຫ້ສະໝັກອອນລາຍກໍໄດ້. ສົມມຸດວ່າເຮົາຢູ່ຕ່າງແຂວງເນາະ ເຮົາຢາກສະໝັກ ເຮົາກໍແຊັດໄປຫາເຂົາເຈົ້າ ໄປແຊັດໄປຫາໂຮງຮຽນເຂົາເຈົ້າວ່າ ຂ້ອຍຢາກສະໝັກເດີ ຂ້ອຍຢາກຮຽນເດືອນທີເທົ່ານັ້ນເທົ່ານີ້ ຂ້ອຍຢາກຮຽນພາກນັ້ນພາກນີ້. ເຂົາກໍໃຫ້ສົ່ງບັດປະຈຳຕົວຫຍັງ ໂອນເງິນໃຫ້ເຂົາ ເຂົາກໍຮອດຍາມນັ້ນ ຮອດຍາມໄປຮຽນ ເຮົາກໍໄປຮຽນໂລດຫັ້ນນະ ມັນກໍສະບາຍ ບໍ່ຍາກເຮົາໄປຫາໂດຍຕົວເອງ. ຖ້າຜູ້ຢູ່ນະຄອນຫຼວງ ຂ້ອຍຢາກຢູ່ໃກ້ ຂ້ອຍຢາກໄປເອງ ໄປເອງກໍໄດ້. ແຕ່ວ່າຂ້ອຍຄິດວ່ານີ້ສະໝັກອອນລາຍນີ້ດີສຸດ ເພາະວ່າຄ່າເທີມກໍເທົ່າກັນ ແລ້ວກະເຮົາກໍບໍ່ໄດ້ຫຍຸ້ງຍາກໄປຫາຫ້ອງການໂນ່ນນີ້ຢູ່ໃສນະ ມີແຕ່ຮອດມື້ໄປຮຽນກໍໄປຮຽນໂລດ ມັນກໍງ່າຍກວ່າກັນ. ມາເຂົ້າຂໍ້ທີສີ່ ຂໍ້ທີສີ່ວ່າເຮົາຮຽນນີ້ ເຮົາຄວນເລືອກຮຽນຊ່ວງໃດດີ? ຊ່ວງໃດດີນີ້ ຂ້ອຍແນະນຳຄືຄລິບກ່ອນໆນັ້ນແຫຼະ ວ່າໃຫ້ຮຽນຊ່ວງປະມານເດືອນ 10 ເດືອນ 11 ຫຼືຊ້າສຸດກໍບໍ່ເກີນເດືອນ 12 ເພາະວ່າສ່ວນຫຼາຍເຂົາເຈົ້າເສັງດຽວນີ້ນີ້ ເສັງປະມານເດືອນ 3 ເດືອນ 4 ນະ. ຖ້າສົມມຸດເພິ່ນເສັງເທື່ອດຽວ ໄວສຸດກໍບໍ່ເກີນເດືອນ 2 ເດືອນ 3 ທີ່ເພິ່ນເສັງໄວສຸດນະ ສ່ວນຫຼາຍປະມານເດືອນ 3 ເດືອນ 4. ເພາະວ່າຖ້າເຮົາຮຽນຊ່ວງນີ້ ເຮົາຊິໄດ້ປຽບວ່າເຮົາເໝາະສົມນະ ໜຶ່ງນະ ປະຢັດງົບປະມານ ຄືຂ້ອຍເຮັດຄລິບກ່ອນໆ ປະຢັດງົບປະມານເຮົາເອງ ແລ້ວກໍຮຽນຖືກຈັງຫວະ. ຄົນເຮົາຮຽນ ຖ້າຮຽນດົນໂພດ ມັນກໍຊິເຮັດໃຫ້ເຮົານະຂີ້ຄ້ານ ເຮັດໃຫ້ເຮົານະບໍ່ຈື່ ເຮັດໃຫ້ເຮົາລືມບົດຮຽນເກົ່າໆມາເລີຍນະ. ຖ້າເຮົາຮຽນຊ່ຳນີ້ແມ່ນຖືວ່າພໍດີ ກຳລັງແບບ ສະໝອງເຮົາມັນກຳລັງຈື່ດີ ເຮົາບໍ່ລືມ ແລ້ວກໍເຮົາກໍບໍ່ຂີ້ຄ້ານ ເຮົາຕັ້ງໃຈປະມານ 4 ຫາ 6 ເດືອນນີ້ ແມ່ນຖືວ່າສະໝອງເຮົານີ້ໂອເຄນະ ມັນຈື່ດີຊ່ຳນີ້. ມາເຂົ້າຂໍ້ສຸດທ້າຍບາດນີ້ ຂໍ້ສຸດທ້າຍ ຂໍ້ຫ້າ ວ່າເຮົາຊິຮຽນນະ ຮຽນພາກໃດດີ? ສົມມຸດວ່າມັນຊິມີ ສົມມຸດເຮົາຮຽນໃນໂຮງຮຽນເນາະ ມັນຊິມີຢູ່ສາມພາກ ຄືພາກເຊົ້າ ພາກສວຍ ພາກຄ່ຳ. ພາກເຊົ້ານີ້ກະຮຽນ 8 ໂມງຫາ 11 ພາກສວຍກໍຮຽນບ່າຍຫາ 4 5 ໂມງແລງ ບັດພາກຄ່ຳກໍຮຽນ 5 ໂມງແລງຫາ 7 8 ໂມງແລງນີ້ແຫຼະ ປະມານນີ້ແຫຼະ. ແລ້ວເຮົາກໍເບິ່ງຕົວເອງ ສົມມຸດເຮົາຢູ່ບ່ອນອື່ນເນາະ ເຮົາບໍ່ໄດ້ມີວຽກປະຈຳ ເຮົາຕັ້ງໃຈໄປຮຽນແທ້ໆນີ້ນະ ເຮົາກະ ຂ້ອຍແນະນຳນີ້ຢາກໃຫ້ຮຽນພາກເຊົ້ານະຫຼາຍກ່ອນ ເພ ເພາະວ່າຄົນເຮົານີ້ມັນຕື່ນຂຶ້ນມາປຸບນີ້ ສະໝອງເຮົາບໍ່ທັນໄດ້ເຮັດຫຍັງ ບໍ່ທັນໄດ້ຈົດຈຳຫຍັງ ບໍ່ທັນມີເລື່ອງຫຍັງເຂົ້າມາໃນຫົວ ແລ້ວເຮົາໄປຮຽນນີ້ມັນຊິຈື່ໄດ້ດີກວ່ານະ. ມັນຊິເຮັດສະໝອງເຮົານີ້ຈຳດີກວ່າ ເຂົ້າໃຈໄວກວ່າ. ຖ້າສົມມຸດເຮົາຮຽນພາກບ່າຍເນາະ ບາງເທື່ອອາກາດກໍຮ້ອນແດ່ ບາງເທື່ອກໍ ຊິວ່າແນວໃດ ເຮົາກໍຢາກນອນແດ່ຕອນບ່າຍ ມັນກໍເຮັດໃຫ້ສະໝອງເຮົາມັນບໍ່ປອດໂປ່ງ ຄວາມຈຳຄວາມຫຍັງເຮົາມັນກໍບໍ່ດີສ່ຳຕອນເຊົ້ານະ. ໂດຍສະເພາະຍາມແລງ ຍາມແລງນີ້ອາກາດກໍຊິດີຢູ່ ແຕ່ວ່າສິ່ງອື່ນໆທີ່ລົບກວນເຮົານະ ບາງເທື່ອເຮົາກໍຫຼິ້ນກິລາບໍ ບາງເທື່ອເຮົາກໍອັນນັ້ນບໍ ໃນແຖວລອບໆເຮົານະ ບາງເທື່ອໝູ່ຊວນໄປຫຼິ້ນນັ້ນນີ້ ຫຼືວ່າມີງານເທດສະການນັ້ນນີ້ ເຮົາກໍບັດຍາມຄ່ຳເນາະ ເຮົາພັດຢາກໄປຫຼິ້ນໄປຫຍັງແດ່ ຫິວເຂົ້າແດ່ກໍປານນີ້ຫັ້ນນະ ມັນ ແນວລົບກວນມັນຫຼາຍວ່າຊັ້ນຊະ. ຖ້າເຮົາຮຽນນີ້ຖືກຊ່ວງຖືກຫຍັງ ມັນກໍ ສະໝອງເຮົາມັນກໍຊິຮັບໄດ້ດີກວ່າ. ກໍປະມານນັ້ນທຸກຄົນ ສຳລັບວ່າເຮົາຊິຮຽນແນວໃດ ເລີ່ມຕົ້ນແນວໃດ ຮຽນຢູ່ໃສດີ. ຫຼັກໆກໍໃຫ້ເບິ່ງເງື່ອນໄຂເຮົາເອງ ວ່າເຮົານີ້ເປັນແນວໃດ ອີ່ຫຍັງແນວໃດ. ຖ້າໃຜທີ່ມີແນວໃດບໍ່ທັນເຂົ້າໃຈ ກໍແຊັດຖາມຂ້ອຍຕື່ມອີກກໍໄດ້. ທີ່ຂ້ອຍມາເວົ້າຢູ່ນີ້ ຊິຄິດວ່າຂ້ອຍມີສະປອນເຊີນັ້ນນີ້ ຫຼືວ່າແລ່ນເອົາຄົນມາ ບໍ່ແມ່ນເດ້. ຂ້ອຍແບບມາແນະນຳໃຫ້ລ້າໆໂລດແຫຼະ ບໍ່ແມ່ນສອນ ທີ່ຂ້ອຍເວົ້າແບບຂ້ອຍແນະນຳໃຫ້ນະ. ຄັນຊິວ່າສອນ ເພາະວ່າຂ້ອຍບໍ່ແມ່ນຄູນະ ແຕ່ວ່າຈິດວິນຍານໃນຄວາມເປັນຄູຂອງຂ້ອຍມັນຍັງພຸ່ງຜ່ານຢູ່ນະ ມັນກໍເລີຍແບບຢາກແນະນຳ ເຫັນໃຜທີ່ແບບເຂົາບໍ່ຮູ້ກໍຢາກແນະນຳເຂົາ ເພື່ອໃຫ້ແບບມື້ໜຶ່ງເຂົາຕ້ອງຈື່ເຮົາໄດ້ແຫຼະວ່າເຮົາເຄີຍແນະນຳເຂົາແນວໃດ ເຮົາແບບເຂົາໄດ້ດີຍ້ອນໃຜຫັ້ນນະ. ກໍປະມານນັ້ນແຫຼະທຸກຄົນ ຄລິບນີ້ເຮົາກໍຊິຈົບໄວ້ສ່ຳນີ້ກ່ອນ ພໍ້ກັນໃນຄລິບຕໍ່ໄປ. ຝາກກົດໄລກົດຕິດຕາມແດ່ເດີທຸກຄົນເດີ. ສຳລັບຄລິບນີ້ ບາຍບາຍ.